ສະບາຍດີ. ໂອ້ ອັນນີ້ເດ້ນ້ອງອີ່ຫຍັງອັນນີ້? ຮະ? ນີ້ ໃຫ້ງາມພີ່ນ້ອງເນາະ ໄປເຮັດວຽກເຮັດງານຄືເກົ່າເນາະ. ເຮັດວຽກ. ບັນຍາກາດຍາມເຊົ້າ ມື້ນີ້ທ້ອງຟ້າຖືວ່າເປີດເນາະ ຝົນບໍ່ຕົກ ເຊິ່ງວ່າຊ່ວງນີ້ພາຍຸເຂົ້າຕະຫຼອດເລີຍພີ່ນ້ອງເນາະ ກະບໍ່ຕຸກກະເດີນທາງໄປໃສມາໃສບໍ່ໄດ້ ຫຼັງຈາກທີ່ເດີນທາງກັບມາຈາກບົວລະພາ ກະວ່າຊິໄດ້ເດີນທາງໄປບົວລະພາອີກ ແຕ່ວ່າຖືກຊ່ວງໄລຍະຝົນຕົກ ແລະ ມື້ນີ້ພິເສດເນາະ ບໍ່ຕຸກຢູ່ເຮືອນ ແລະກະທີ່ພິເສດໄປກວ່ານັ້ນກະຄື ບໍ່ຕຸກໄດ້ບອກນ້ອງທິດາພີ່ນ້ອງເນາະ ທິດາກະຄືຫຼາຍໆຄົນກະອາດຈະຄິດຮອດຄິດເຖິງສາມໃບເຖົາແຫ່ງເມືອງຕາໂອ້ຍ ແຕ່ມື້ນີ້ເດີນທາງມາຄົນດຽວ ກະຄືນ້ອງທິດາເພິ່ນເນາະ ມາພີ້ເພື່ອຈະມາຖ່າຍຄລິບ ແລະກະພິເສດອີກກະຄື ພໍດີທາງທີມງານອາຈານພູ ສີວິໄລເນາະ ພ້ອມກັບນັກຮ້ອງຂອງເພິ່ນເນາະ ໂດຍສະເພາະນ້ອງທິດາລາວເນາະ ແລະກະຫຼາຍໆຄົນ ແລະກະລວມເຖິງມີທັງພູໄທດຳ ມື້ນີ້ເນາະ ອ້າຍແຂກເພິ່ນກະເດີນທາງມາ ແລະກະນ້ອງທິດາລາວ ສີວິໄລ ແລະກະມີນ້ອງປາດຖະໜາ ສີວິໄລ ແລະກະມີນ້ອງອີ່ຫຍັງເນາະ ຈື່ບໍ່ໄດ້ ຕ້ອງຂໍໂທດຂໍອະໄພເດີ ນຳທີມງານຂອງເພິ່ນນັ້ນແຫຼະ ແລະກະມີເຈົ້າຂອງໂຮງງານນ້ຳກ້ອນບໍ ອີ່ຫຍັງຕ່າງໆນະ ຊິເດີນທາງມາທີ່ເມືອງນອງ ຫຼືວ່າມາຢ້ຽມຢາມບ່າວຕຸກໃນມື້ນີ້ພີ່ນ້ອງເນາະ. ຕອນນີ້ເພິ່ນກຳລັງເດີນທາງອອກຈາກເຊໂນ ເພາະວ່າມື້ຄືນນີ້ເພິ່ນມີງານທີ່ດົງເຫັນ ຫຼືວ່າເມືອງອາດສະພັງທອງ ແລ້ວກະຊິເລີຍມາຫາບ່າວຕຸກເລີຍ ເຊິ່ງໄລຍະທາງແຕ່ເຊໂນມາກະປະມານ 200 ກວ່າກິໂລແມັດ ມາຮອດເມືອງນອງ ມາໃນຊ່ວງໜ້າຝົນເນາະ. ບ່າວຕຸກກະບໍ່ມີຫຍັງຕ້ອນຮັບເພິ່ນ ກະນີ້ແຫຼະ ຊິພາເພິ່ນໄປເລາະແຖວນີ້ແຫຼະ ເພາະວ່າເລາະຊ່ວງໜ້າຝົນມັນບໍ່ຄືໜ້າແລ້ງທ່ານຜູ້ຊົມເນາະ. ນີ້ນ້ອງທິດາມາເຖິງແລ້ວ. ສະບາຍດີນ້ອງທິດາ. ສະບາຍດີ. ໂອ້ ອັນນີ້ເດ້ນ້ອງອີ່ຫຍັງອັນນີ້? ຮະ? ບໍ ນ້ອງອີ່ຫຍັງອັນນີ້? ນ້ອງນິຕາບໍ? ນ້ອງນິຕາ ນິຕາບໍ? ບໍ ນິຕາ ສະບາຍດີລູກ ສະບາຍດີກ່ອນໄວ້ ສະບາຍດີທ່ານຜູ້ຊົມກ່ອນໄວ້ ສະບາຍດີ. ສະບາຍດີ ສະບາຍດີ ເອົາດີໆ. ໂອ້ຍ ຍັງຄາອາຍຄາເຂີນຢູ່. ໂອ້ ເອື້ອຍມາລະ ບໍ່ຢູ່ນຳໃຜເລີຍເນາະ. ບໍ ຄິດຮອດເອື້ອຍບໍ່? ຄິດຮອດບໍ່ເອື້ອຍນະ? ເອື້ອຍຫຍັງນີ້? ເອົາ ບອກຊື່ກ່ອນ ເອື້ອຍຫຍັງ? ຢ່າອົມມືລູກ ຢ່າອົມມື. ເອື້ອຍຫຍັງນີ້? ບໍ່ ຮະ? ເອື້ອຍຫຍັງ? ໂອ້ ເອົາ ດຽວປິ່ນໜ້າມາທາງພີ້. ເຈັບຕີນແດ່ນະ ຍ່າງຍາກໜ້ອຍໜຶ່ງ. ຕຶບ ນັ່ງທາງນີ້. ປິ່ນມາລູກ ຢ່າດູດມືນະ ຢ່າອົມມືນະນະ ບໍ່ຈົບໄດ໋. ອັນນີ້ຢູ່ໜ້າຮ້ານເນາະ. ງາມແທ້ ທິດາ ແຕ່ລະມື້ໄປໃສ ຢູ່ບ້ານນະ? ກົນມັນ ໄປກົນມັນ ກົນມັນ ກົນມັນເຈົ້າຂອງບໍ່? ບໍ່ ກົນມັນແມ່ເລັງ ກົນມັນແມ່ເລັງ. ໂດຍ ໂອ້ ກົນໄດ້ຫຼາຍແລ້ວບໍ່? ໝົດແລ້ວບໍ່? ຕອນນັ້ນໄດ້ສ່ວນລະ 61 ລ້ານ ຕອນນີ້ໄດ້ສ່ວນລະ 6 ລ້ານ. ຈາກ 61 ລ້ານ ປີນັ້ນ ປີກາຍນີ້ 61 ປີນີ້ 6 ລ້ານ. ໂອ້ ປີກາຍນີ້ໄດ້ 61 ລ້ານ. ໂດຍ ປີນີ້ໄດ້ 6 ລ້ານ. 6 ລ້ານ. ວ່າມັນຄືມາໂຕນກັນແທ້ ເຮັດໃດຊິໄປຄຸ້ມຄ່າດຸດ. ລາຄາກໍບໍ່ແພງ ມັນບໍ່ໃຫຍ່. ໂອ້ ຫົວມັນບໍ່ໃຫຍ່ ລາຄາບໍ່ຄ່ອຍແພງ. ເຮັດໃດ ເຂົາເຈົ້າຊິປັນໃຫ້ແນວໃດ ປັນໃຫ້ເຂົາເຈົ້າ? ຊ່ວຍເຂົາລະ ຢາກເຮັດນາ ເຮັດໄຮ່ນາຢູ່ບ່ອນເຮືອນ. ໂອ້ ເຂົາເຈົ້າຊິປ່ຽນແຜນແລ້ວ. ໂດຍ ບໍ່ເຮັດແລ້ວ ອັນສວນມັນນະເນາະ. ດິນມັນມີນ້ຳ ບວມນ້ຳ ແລ້ວຊິຕີຄັນເຮັດນາເລີຍ. ໂດຍ ຈັ່ງຂີ້ຄ້ານໄປທາງອັນ ທາງໄຮ່ເນາະ. ໂດຍ ຂີ້ຄ້ານຂຶ້ນພູ ເຂົາເລີຍມາຂໍແຮງງານ. ມາຂໍແຮງງານເຈົ້າ. ໂດຍ ນ້ອງຊ່ວຍ. ກໍເລີຍໄປຊ່ວຍເນາະ. ໂດຍ ມັນເຈົ້າເອງເຮັດແລ້ວບໍ່? ຍັງ ຍັງເນາະ. ນ້າບ່າວກັບນ້າສາວອະ ເສຍຫຍ້າ. ໂອ້ ເສຍຫຍ້າ. ໂດຍ ນ້ອງທັງສາມຄົນຊ່ວຍແມ່ເລັງ ໄປຊ່ວຍແມ່ເລັງ. ໂດຍ ໂອ້ ນີ້ພີ່ນ້ອງເນາະ ອັນນີ້ຄືນ້ອງທິດາເນາະ ທິດາມື້ນີ້ມາຢ້ຽມຢາມອ້າຍ ເພາະວ່າອ້າຍເຈັບ ວ່າຂໍອະນຸຍາດເນາະ ເຈັບຕີນ ພາສາລາວເຮົານະ ໄທເຂົາເອີ້ນວ່າເຈັບເທົ້າ ປະມານນີ້ເນາະ. ເພາະວ່າບໍ່ຕຸກຍ່າງໄກບໍ່ໄດ້ ກໍເລີຍວ່າໃຫ້ໂທໃຫ້ນ້ອງທິດາເພິ່ນມາອອກຄລິບນຳມື້ນີ້ນະ. ໂອ້ ບໍ່ໄດ້ເຫັນກັນດົນເນາະ ງາມໆ ເພິ່ນໃສ່ຊຸດສີນີ້ ໃຫ້ງາມພີ່ນ້ອງເນາະ. ໄປເຮັດວຽກເຮັດງານຄືເກົ່າເນາະ. ເຮັດວຽກ. ເຮັດວຽກພີ່ນ້ອງເນາະ. ໃຜຊິຊ່ວຍ? ບໍ່ມີຄົນຊ່ວຍແມ່ນບໍ່? ດີຄືກັນ ມາມື້ນີ້ກະ ມາມື້ນີ້ກະດີຄືກັນເນາະ. ກໍຄືຊິມີຂ່າວດີຊິມາບອກ ກໍຄືມີທາງເຂົາອາຈານພູ ຈື່ຢູ່ບໍ່ອາຈານພູ? ຈື່ ຈື່ບໍ່? ໂດຍ. ຕອນນີ້ເພິ່ນກຳລັງປັ້ນນັກຮ້ອງ ໂອ້ ກຳລັງດັງເລີຍ ຕິດທັອບອັນດັບຕົ້ນໆຂອງປະເທດໄທເລີຍເນາະ ກໍຄືນ້ອງທິດາຄືກັນເດ້ເນາະ ທິດາລາວເນາະ ເພິ່ນໄປຄອນເສີດ ມື້ຄືນນີ້ເພິ່ນຂຶ້ນຄອນເສີດຢູ່ເມືອງອາດສະພັງທອງ ກໍຄືດົງເຫັນ ມື້ຄືນນີ້ເພິ່ນໂທມາຫາ ໂທປະສານກັນຕັ້ງແຕ່ສອງສາມມື້ຫຼັງແລ້ວ ແລ້ວມື້ນີ້ເພິ່ນຊິເລີຍມາພີ້ເລີຍເດ້ເນາະ ມີນັກຮ້ອງອີກມາເນາະ ກໍຄືນ້ອງທິດາລາວ ກໍເປັນຄົນລາວນີ້ແຫຼະເນາະ ແລ້ວກໍມີນ້ອງປາດຖະໜາ ສີວິໄລເນາະ ຢູ່ໃນຄ້າຍຂອງເພິ່ນເອງນະ ເພິ່ນກໍເດີນທາງມາ ກໍເປັນຄົນລາວຄືກັນເນາະ ຢູ່ຄຳມ່ວນ ບ້ານເກີດຄືກັນກັບອ້າຍນີ້ແຫຼະ ຢູ່ຄຳມ່ວນຄືກັນນີ້ແຫຼະ ແລ້ວກໍມີນັກຮ້ອງອີກຜູ້ໜຶ່ງ ອັນນີ້ບ່າວຕຸກຈື່ຊື່ບໍ່ໄດ້ ກໍເປັນຄົນໄທເນາະ ເປັນຄວາມໝາຍຄືຢູ່ໃນຄ້າຍ ຫຼືວ່າຢູ່ໃນສັງກັດຂອງອາຈານພູເພິ່ນ ແລະມື້ນີ້ເພິ່ນກະຄິດຮອດຄິດເຖິງເມືອງນອງເນາະ ຄິດຮອດຄິດເຖິງນ້ອງທິດາ ເພິ່ນກໍເລີຍຊິໄດ້ເດີນທາງມາຢ້ຽມຢາມເດ້ເນາະ ມື້ນີ້ບາງທີເພິ່ນຊິເມືອບ້ານເຮົາພຸ້ນໃດ ມື້ນີ້ໃດ ໂດຍ ມີຫຍັງຈະຊິຕ້ອນຮັບເພິ່ນເມືອພຸ້ນ? ມີແຕ່ໝາກພ້າວ ມີແຕ່ໝາກພ້າວເນາະ ໂດຍ ອັນນັ້ນລະ ໝາກພ້າວກໍຖືວ່າສຸດຍອດແລ້ວພີ່ນ້ອງເນາະ ຕາມອັນນັ້ນເຮົາ ແລ້ວເພິ່ນຢາກພຸ້ນແຫຼະ ເຂົ້າໄປບ້ານເກີດຂອງເຈົ້າພຸ້ນແຫຼະ ບ່ອນໃນໆພຸ້ນແຫຼະ ໂດຍ ເອົາລົດ ເອົາໄປລົດຊິງ ເອົາລົດຊິງເອົາເນາະ ໂດຍ ລົດຊິງໃຜ ລົດຊິງໃຜ ມີບໍ່? ລົດຊິງອາແມັກບໍ່? ບໍ່ມີລົດອາແມັກ ມີແຕ່ໃຫ້ເຂົາພາ ພາເຂົ້າເນາະ ໂດຍ ຂໍແຮງເຂົາພາເຂົ້າ ໂອ້ ແຮງຄັກແລ້ວ ໄດ້ອັດຖະລົດເລີຍ ຂີ່ລົດຊິງເນາະ ລາວຍັງມາຈັດ ລົດໄຖກໍໄດ້ ລາວເຮັດກິດຈະກຳອີ່ຫຍັງປະມານນີ້ແຫຼະເນາະ ກໍເລີຍວ່າຊິມາຫາບ່າວຕຸກກ່ອນ ຫຼັງຈາກນັ້ນຈັ່ງບ່າວຕຸກຈັ່ງຊິຈັດສັນ ທີ່ຈິງລາວກໍຢາກມາແກ້ງອາລ່ອງນີ້ ບ່ອນມີຂົວໄມ້ນີ້ ແຕ່ວ່າຂົວມັນໄປເລີຍເດ້ເນາະ ນ້ຳມັນມາໄປແລ້ວ ນ້ຳມັນໄປໝົດແລ້ວ ກໍເລີຍວ່າຊິປ່ຽນແຜນເນາະ ຊິໄດ້ໄປພຸ້ນລະ ໄປບ້ານທິດາ ເພິ່ນມາບໍ່ດົນ ເພາະວ່າຄິວງານເພິ່ນແໜ້ນ ຄິວງານເພິ່ນເຕັມ ເພິ່ນມາມື້ນີ້ ມື້ອື່ນເພິ່ນກໍໜ້າຈະກັບປະມານສອງມື້ເນາະ ມື້ອື່ນກໍໜ້າຈະກັບແລ້ວ ສະນັ້ນມາເທື່ອນີ້ກໍຖືວ່າເຫັນຄວາມແຕກຕ່າງຫຼາຍຢ່າງແລ້ວ ເພາະວ່າມາເທື່ອນີ້ນີ້ ທິດາບໍ່ໄດ້ຢູ່ເຮືອນພໍ່ເຖົ້າແມ່ເຖົ້າແລ້ວເນາະ ໂດຍ ໄດ້ຢູ່ເຮືອນເຈົ້າຂອງແມ່ນບໍ່? ຢູ່ເຮືອນເຈົ້າຂອງແລ້ວ ຢູ່ເຮືອນໂຕເອງແລ້ວພີ່ນ້ອງເນາະ ທິດາຈະບໍ່ໄດ້ຢູ່ເຮືອນພໍ່ເຖົ້າແມ່ເຖົ້າແລ້ວ ບັດນີ້ມາກໍຖືວ່າແຂກຄົນມາກໍມີບ່ອນຮັບ ບ່ອນຕ້ອນແລ້ວເນາະ ໂດຍ ໂຕະຕັ້ງໄມ້ຫຍັງກໍມີຄົບໝົດເນາະ ເສຍຢ່າງດຽວຍັງບໍ່ທັນມີຮ້ານຄືຈັ່ງຊີ້ເນາະ ໂດຍ ຄັນມີຮ້ານຄືຈັ່ງຊີ້ນີ້ໂອເຄບໍ່? ສົມບູນແບບບໍ່? ບໍ່ຈັກຊິເວົ້າເລີຍແມ່ນບໍ່? ໂດຍ ໂອເຄບໍ່ຄືຈັ່ງຊີ້? ໂອເຄ ສຸດຍອດແຮງ ໂອເຄ ສຸດຍອດແຮງເລີຍ ໂດຍ ມີຄວາມຝັນຢູ່ບໍ່ ຢາກໄດ້ແບບນີ້? ຄວາມຝັນ ແຕ່ວ່າ ຄວາມຝັນບໍ່? ຢາກໄດ້ບໍ່ຄືຈັ່ງຊີ້ ນັ່ງຂາຍເຄື່ອງຢູ່ເຮືອນ ບໍ່ຕ້ອງໄປເຮັດວຽກໜັກ? ຢາກໄດ້ແຫຼະ ຢາກໄດ້ແຫຼະເນາະ ໂດຍ ເອົາ ກໍທຸກແຕ່ເດັກແລ້ວ ລຳບາກແຕ່ນ້ອຍແຫຼະເນາະ ໂດຍ ກໍເລີຍວ່າຢາກໄດ້ຮ້ານໄດ້ຫຍັງເປັນຂອງເຈົ້າຂອງ ບໍ່ໄກເກີນເອື້ອມດອກເນາະ. ມື້ນີ້ເຮົາຄລິບທຳອິດທີ່ເຈີນ້ອງເພິ່ນນີ້ ຊິເອົາແບບເຕັມອີ່ມໜ້ອຍໜຶ່ງເນາະ ກໍຄືຊິນັ່ງຄຸຍນັ່ງລົມຄືຈັ່ງຊີ້ເລີຍ. ແລ້ວກໍອີກຢ່າງໜຶ່ງເນາະ ມີຂ່າວດີຊິມາບອກ ຂ່າວດີຊິມາບອກກໍຄື ອັນນີ້ກົງກັບວັນທີຫຍັງມື້ນີ້ ວັນທີ 4 ເນາະ ທີ 4 ເດືອນ 11 ພີ່ນ້ອງເນາະ ຫຼືວ່າພຶດຈິກາບໍ່ ພາສາໄທເນາະ ພາສາລາວເອີ້ນວ່າເດືອນພະຈິກເນາະ ວັນທີ 4 ເລີຍເດີ ມື້ນີ້ເດີເນາະ. ກໍຄືຈະມີຂ່າວດີມາບອກເນາະ ນ້ອງໆເນາະ ທຸກຄົນກຽມໂຕພ້ອມແລ້ວບໍ່? ຮະ ກຽມໂຕພ້ອມແລ້ວບໍ່? ພ້ອມ ພ້ອມບໍ່? ບອກພໍ່ເຖົ້າແມ່ເຖົ້າຄັກແນ່ແລ້ວບໍ່? ບອກແລ້ວ ຮະ ບອກແລ້ວ ບອກແລ້ວ. ວຽກງານເດ ແລ້ວໝົດແລ້ວບໍ່ ຫຼືວ່າຍັງ? ມີແຕ່ກ່ຽວເຂົ້າ ມີແຕ່ກ່ຽວເຂົ້າ ກ່ຽວເຂົ້າກັບຫຼົກມັນ. ໂອ້ ກ່ຽວເຂົ້າກັບຫຼົກມັນເນາະ ກ່ຽວເຂົ້າກັບຫຼົກມັນ. ເດືອນໃດກ່ຽວເຂົ້າ? ເດືອນນີ້ແຫຼະ ເດືອນນີ້ ວັນທີ 20 ປາຍ. ໂອ້ 20 ປາຍ 20 ປາຍແລ້ວແມ່ນແລ້ວເລີຍແຫຼະເຮົາເນາະ. ເພາະວ່າຂ່າວດີກໍຄືທາງຫຼວງຕາເພິ່ນນັ້ນແຫຼະເນາະ ເພິ່ນມາເຖິງປະເທດໄທແລ້ວເນາະ. ແລ້ວເຮົາຊິໄດ້ອອກເດີນທາງໃນວັນທີ 13 ເຮົາເດີນທາງໄປສະຫວັນນະເຂດເນາະ ແລ້ວຕື່ນເຊົ້າມາວັນທີ 14 ເຮົາຈະໄດ້ຂ້າມໄປຝັ່ງໄທ ຄັ້ງແລກແບບນີ້ເນາະ ແລ້ວເຮົາຊິໄດ້ເດີນທາງໄປທ່ຽວປະເທດໄທແບບນີ້ເນາະ. ແລ້ວກໍຄື ແລ້ວກະພາສະປອດເຮົາແມ່ນເຮັດລຽບຮ້ອຍແລ້ວເນາະ ລຽບຮ້ອຍ ທຸກຄົນມາຊ້າກໍມາຊ້ານຳນິຕາເນາະ ແລ້ວເພິ່ນວ່າຝາກມາບາດດຽວ. ຕອນນີ້ຍັງ ຍັງຢູ່ ເພິ່ນຝາກມາວານນີ້ເນາະ ຢູ່ອະນຸສິດເນາະ ເພາະວ່າຫາກໍໄດ້ຂອງນິຕາຄົນສຸດທ້າຍ ນິຕາຍາກກວ່າໝູ່ເນາະ ເພາະວ່າຕ້ອງໄດ້ໄປເຮັດໃບແຕ່ງງານມາຫຍັງໃຫ້ບ່າວຕຸກກ່ອນ ແລ້ວຈຶ່ງຢືນຢັນເອົາລູກໄດ້ວ່າເປັນລູກຂອງໂຕເອງ ເພາະວ່າຄ່ອນຂ້າງຫຍຸ້ງຍາກ ເພາະວ່າເຮັດພາສປອດຂອງມື້ນີ້ ເດັກນ້ອຍຕ່ຳກວ່າອາຍຸ 18 ແລ້ວແມ່ນຕ້ອງມີຜູ້ປົກຄອງ ຕ້ອງມີໃບມອບສິດເນາະ ຈາກຜູ້ປົກຄອງ ໃບອະນຸຍາດ ໃບຫຍັງຕ່າງໆ ເພາະວ່າປ້ອງກັນ ເພາະວ່າຊ່ວງນີ້ນີ້ແມ່ນເວົ້າເລື່ອງການຄ້າມະນຸດມີຫຼາຍເນາະ. ໂດຍ. ເພິ່ນກໍເລີຍຕ້ອງມີຄົນຢືນຢັນຮັບຮອງຄັກແນ່ເນາະ ແລະ ສາມເອື້ອຍນ້ອງເຂົາເຈົ້າ ຄືແກ້ວຕາ ວາສະໜາ ມີຄວາມພ້ອມຢູ່ບໍ່ ເດີນທາງໄປນີ້? ພ້ອມ. ພ້ອມບໍ່? ຮະ? ລາວວ່າແຮງດີໃຈ. ແຮງດີໃຈ ແຮງພ້ອມເນາະ. ໂດຍ. ຕື່ນເຕັ້ນເນາະ. ຢາກໄປເບິ່ງປະເທດລະໄທ. ຢາກໄປເບິ່ງປະເທດໄທ. ໂດຍ. ເຄີຍເຫັນແລ້ວບໍ່ນ້ຳທະເລ? ບໍ່ເຄີຍ. ມີແຕ່ຢູ່ໂທລະສັບ. ມີແຕ່ຢູ່ໂທລະສັບ. ໂດຍ. ຊິພາໄປທ່ຽວທະເລເດ້ນີ້ເດ້. ໄປທ່ຽວທະເລ ໄປຂຶ້ນຍົນ ຊິກ້າຂຶ້ນຢູ່ບໍ່ ໄປຂີ່ຍົນເດ້? ຮະ? ຢ້ານຕົກ. ຢ້ານຕົກ. ເອົາອີ່ຫຼີໄດ໋ ຫຼວງຕາເພິ່ນຊິພາຂີ່ຍົນຢູ່ພຸ້ນ ຢູ່ເທິງອາກາດ ຈອງປີ້ຍົນຫັ້ນແຫຼະ. ນັ້ນແຫຼະ ວາສະໜາເພງມື້ວານນີ້ ຂ້ອຍຢາກຂຶ້ນຍົນເດ້. ບໍ່? ອຳລຶງວ່າ ມື້ອື່ນຂ້ອຍຊິໄປຊື້ຍົນໃຫ້ເຈົ້າຂີ່ ເວລາລຸກມັນເມື່ອຍໆ ຂ້ອຍຂີ່ຍົນເດ້. ບໍ່? ເມື່ອຍໆນີ້. ໂອ້ຍ ບໍ່ຢ້ານກໍໄດ້ ໄດ້ຂີ່ແທ້ບາດນີ້ນະ. ຫຼວງຕາເພິ່ນຊິພາໄປນັ່ງຍົນ ໄປບຸລີຣຳ ໄປກຸງທອກກຸງເທບພຸ້ນແຫຼະເນາະ. ບໍ່ວ່າແຕ່ເຈົ້າຕື່ນເຕັ້ນ ອ້າຍ ຮະ? ເຈົ້າຊິໄປໃສ? ບໍ່? ເຈົ້າຊິໄປຄືກັນບໍ່ນິຕາ? ບໍ່ ບໍ່. ຮະ? ເຈົ້າຊິໄປໃສ? ໄປກຸງເທບບໍ່? ໄປບໍ່? ໄປບໍ່ກຸງເທບ? ຫື? ລູກສາວນີ້ກໍເນາະ ເຝົ້າພໍ່ຢູ່. ກໍຊິໄດ້ໄປຫຼາຍບ່ອນຢູ່ເນາະ ແຕ່ວ່າກັບວັນເດີນທາງເຮົາກໍຄືວັນທີ 14 14 ຄືເດີນທາງເລີຍ. ໂທລະສັບຈະບໍ່ນ້ອຍ ທີ 14 ເຮົາຢູ່ໄທຈົນຮອດທ້າຍເດືອນເລີຍ ຈົນຮອດປະມານວັນທີ 26 27 ເນາະ. 26 ນີ້ກໍຄືເຮົາເລີ່ມອອກເດີນທາງຈາກປະເທດໄທ ເຂົ້າມາປະເທດລາວເນາະ ເຂົ້າມາລາວ ເຂົ້າມາທາງດ່ານມຸກດາຫານ ສະຫວັນນະເຂດ ປຸບແລ້ວ ເດີນທາງຕໍ່ເລີຍເດ້ ດ້ວຍລົດທົວບາດນີ້ເນາະ ລົດທົວ ຈາກສະຫວັນນະເຂດຂຶ້ນໄປນະຄອນຫຼວງວຽງຈັນບາດນີ້ ແລ້ວທ່ຽວຢູ່ນະຄອນຫຼວງວຽງຈັນເນາະ ທ່ຽວປະຕູໄຊ ທ່ຽວທາດຫຼວງ ທ່ຽວວັດຊຽງຄວນ ແມ່ນຫຍັງຕ່າງໆ ຢູ່ໃນວຽງຈັນ ແລ້ວເດີນທາງມຸ່ງໜ້າຕໍ່ສູ່ເມືອງເຟືອງເນາະ ໄປເມືອງເຟືອງເນາະ ໄປທ່ຽວເມືອງເຟືອງແລ້ວ ໄປວັງວຽງເນາະ ທ່ຽວວັງວຽງແລ້ວ ອອກຈາກວັງວຽງແລ້ວ ເດີນທາງໄປຫຼວງພະບາງເນາະ. ຫຼັງຈາກໄປຫຼວງພະບາງ ທ່ຽວຫຼວງພະບາງສຸດ ກໍຄືຊິໄປຫໍລາຊະວັງເກົ່າ ແລ້ວກະທາດພູສີ ທາດກວາງຊີ ແລ້ວກະມີອີ່ຫຍັງອີກ ວັດໃໝ່ບໍ່ ວັດອີ່ຫຍັງຫຼາຍໆຢ່າງ ຈື່ບໍ່ໄດ້ເນາະ. ອອກຈາກ ແລ້ວກະຕະຫຼາດມືດ ຕະຫຼາດກາງຄືນ ຢູ່ຫຼວງພະບາງອີກ ຄົນຫຼາຍ ຕ່າງປະເທດອີກ. ຫຼັງຈາກນັ້ນແລ້ວຈຶ່ງເດີນທາງກັບມານອນວຽງເນາະ ແລ້ວກະລົງມາທ່າແຂກເນາະ ລົງມາທ່າແຂກໄປເລາະອີກ ຖ້ຳປາເສື່ອມ ບໍ່ໄດ້ໄປນະເດ້ ກັບແມ່ນິຕານະ ງາມໆນະເດ້. ຫຼາຍບ່ອນແຮງ. ຫຼາຍບ່ອນບໍ່? ໂດຍ. ແຕ່ເກີດມາຂະໜາດວ່າເມືອງຕະໂອ້ຍກໍຍັງບໍ່ທົ່ວໄປ. ຍັງບໍ່ທົ່ວເນາະ. ໂດຍ. ແຕ່ນີ້ໄດ້ໄປທາງປະເທດໄທ. ໄທນີ້ເຮົາ ປະເທດໄທນີ້ຍັງບໍ່ຮູ້ເລີຍວ່າໄປໃສແດ່. ອັນນີ້ເວົ້າໂປຣແກຣມລາວນີ້ ຫຼັງຈາກມາແຕ່ປະເທດໄທ ແລ້ວກໍຊິໄປຖ້ຳປາເສື່ອມ ຖ້ຳນາງແອ່ນເນາະ ແລ້ວກໍທ່າຝຣັ່ງເນາະ ສາມບ່ອນ. ແຄ່ຄິດຫົວໃຈມັນເຕັ້ນ. ແຄ່ຄິດຊື່ໆຍັງຕື່ນເຕັ້ນບໍ່? ໂດຍ. ຫົວໃຈຍັງໄປບໍ່ຖືກ. ອ້າວ ມີແຕ່ເກັບແຮງອອມແຮງໄວ້ເນາະ ເພາະວ່າເຮົາໄປນີ້ເຮົາຕ້ອງໄດ້ໃຊ້ເວລາໃນການເດີນທາງເນາະ. ບາງເທື່ອເຮົາເມື່ອຍເຮົາຫຍັງເດ້ ເຮົາທ່ຽວຫຼາຍເນາະ. ບໍ່ເມື່ອຍ. ບໍ່ເມື່ອຍບໍ່? ໂດຍ. ຂະໜາດລຸກມັນເອົາແຮງນະ ກໍຍັງບໍ່ເມື່ອຍເນາະ. ໂດຍ. ໄປນີ້ກໍຂີ່ລົດຊື່ໆ ຍ່າງຊື່ໆ ບໍ່ເມື່ອຍ. ບໍ່ເມື່ອຍເນາະ. ໂດຍ. ໂອເຄ ແລ້ວກໍໂປຣແກຣມສຸດທ້າຍກໍບໍ່ມີຫຍັງຫຼາຍ ບໍ່ແມ່ນໂປຣແກຣມທ່ຽວອັນນີ້. ຫຼັງຈາກເຮົາໄປທ່ຽວລຽບຮ້ອຍຈາກທ່າແຂກແລ້ວ ວັນຖັດໄປ ຫຼັງຈາກເຮົານອນທ່າແຂກຄືນໜຶ່ງ ຕື່ນເຊົ້າມານີ້ແມ່ນເພິ່ນຍິງຍາວມາບ້ານເຈົ້າເລີຍເນາະ. ກໍຄືຫຼວງຕາເພິ່ນຊິມາຢ້ຽມບ້ານຕຸ້ມລີເກົ່າ ເນາະ ແລ້ວກໍຊິເອົາເປັນປະເພດເຄື່ອງ ເຂົາເອີ້ນວ່າອຸປະໂພກບໍລິໂພກ ເປັນປະເພດເກືອ ແປ້ງນົວ ປາກະປ໋ອງ ອີ່ຫຍັງປະມານນີ້ເນາະ ຊິມາແຈກອີກລອບ ແຕ່ອາດຊິບໍ່ໃຫຍ່ຄືລອບກ່ອນເນາະ ແຈກໃຫ້ຄົນຢູ່ໃນບ້ານຕຸ່ມລີນັ້ນ ໝົດບ້ານນັ້ນເນາະ ແຕ່ລະຄອບຄົວ ວ່າງ່າຍໆຊະເນາະ ທີ່ເພິ່ນຈະມາແຈກ ແລ້ວໃຫ້ສາມສາວໄດ້ມີກິດຈະກຳຮ່ວມຢູ່ໃນນັ້ນ. ຫຼັງຈາກເສັດກິດຈະກຳປຸບ ເພິ່ນຈະຕີລົດກັບເລີຍເນາະ ໂດຍທີ່ວ່າກັບອອກດ່ານມຸກດາຫານ ກໍຖືວ່າຈົບທຣິບເນາະ ກໍຊິຕີເວລາປະມານ 3 ອາທິດທີ່ເຮົາເດີນທາງ ອາທິດທີ 3 ແລ້ວແມ່ນເຮົາຮອດເຮືອນເນາະ ເກືອບເດືອນເດ້ ເກືອບເດືອນ ເກືອບເດືອນໄດ໋ທິດາເອີຍເນາະ. ສະນັ້ນເຈົ້າຕ້ອງໄປຕິວ ຫຼືວ່າໄປລາຍງານ ໄປບອກພໍ່ເຖົ້າຄັກແນ່ລະອຽດເລີຍວ່າເຮົາຊິໄດ້ເດີນທາງຕັ້ງແຕ່ວັນທີ 13 ເດືອນນີ້ແຫຼະ ນີ້ອີກບໍ່ດົນນີ້ ອີກປະມານທິດປາຍສອງທິດນີ້ເນາະ. ມື້ນີ້ກໍວັນທີ 4 ແລ້ວ ນີ້ອີກ 10 ມື້ ນີ້ອີກ 9 ມື້ ເອົາ ອີກ 9 ມື້ໄດ້ເດີນທາງນີ້ ອາທິດປາຍ ແຕ່ກ່ອນເດີນທາງນີ້ ອ້າຍຍັງຊິເດີນທາງຊິໄປຊັບພອດ ຫຼືວ່າໄປອະທິບາຍໃຫ້ເຈົ້າເຂົ້າໃຈລາຍລະອຽດທຸກຢ່າງກ່ອນເນາະ ກ່ອນອອກເດີນທາງ ບໍ່ຊັ້ນບໍ່ໄດ້ເນາະ. ອ້າຍຕ້ອງໄດ້ໄປເຄມຊະກ່ອນ ຄວາມໝາຍກໍຄືຕ້ອງໄດ້ໄປບອກລາຍລະອຽດທຸກຢ່າງກ່ອນອອກເດີນທາງ ແຕ່ລະຄົນຕ້ອງແຕ່ງ ຕ້ອງເຮັດແບບໃດເນາະ ຕ້ອງແນວໃດ ອ້າຍຊິແນະນຳໝົດທຸກຢ່າງ ເພາະວ່າເຂົ້າປະເທດເພິ່ນ ບາງເທື່ອເຮົາຢ້ານເນາະ ການທີ່ເດີນທາງເຂົ້າຄັ້ງແລກ ອ້າຍກໍຖືວ່າໄປຫຼາຍຄົນ ອ້າຍຕ້ອງໄດ້ຮັກສາໝົດ ຄືໄທເຈົ້ານີ້ເນາະ ບໍ່ແມ່ນແຕ່ໄທເຈົ້າເດ້ ບາງເທື່ອໃນບ້ານ ຄັນໄປຖາມໃນບ້ານນີ້ ຖ້າໃນບ້ານມີຄວາມພ້ອມ ກໍເພິ່ນຢາກໄປກໍໄປເນາະ ພາສະປອດກໍເຮັດແລ້ວເນາະ ກໍຄືໄທເຈົ້ານີ້ມາແຕ່ບ້ານນີ້ສີ່ຄົນ ແລ້ວກໍຈຸອ້າຍຢູ່ທາງພີ້ກໍສີ່ຄົນ ເປັນແປດຄົນເນາະ ມີແມ່ນິຕາ ມີນິຕາ ມີອ້າຍ ແລ້ວກໍມີປາໂລະເນາະ ເພາະວ່າແມ່ນິຕາເພິ່ນກໍຢາກໄປເນາະ ນິຕາເພິ່ນກໍຢາກໄປ ເພິ່ນຢາກທ່ຽວເນາະ ເພາະວ່າໂອກາດມາແລ້ວ ຄັນບໍ່ຄວ້າໄວ້ກໍບໍ່ໄດ້ເນາະ ໂດຍ ນັ້ນແຫຼະເນາະ ກໍຕ້ອງໄດ້ໄປໝົດຄອບຄົວເນາະ ຮ້ານນີ້ກໍຕ້ອງໄດ້ປິດເນາະ ເອົາປາໂລະໄປເອົາ ໄປທ່ຽວນຳ ແລ້ວກໍໄປເອົານິຕາຊ່ວຍ ແລ້ວກໍອາໄສໄທເຈົ້າແຫຼະ ອຸ້ມນຳເດີ ໂດຍ ເອົານິຕານຳຄືເກົ່າ ຄືເຮົາໄປທ່ຽວງານບຸນຊ່ວງເຮືອຢູ່ສະຫວັນຫັ້ນແຫຼະ ອາໄສນ້ອງໆຫັ້ນແຫຼະເອົາຊ່ວຍເນາະ ໂດຍ ແຕ່ໄປທ່ຽວປະເທດໄທນີ້ ໂອ້ ໜຶ່ງນີ້ຄືຊິແມ່ນທະເລແນ່ນອນ ສອງແລ້ວກໍຄືຊິແມ່ນພາໄປກິນອາຫານແບບ ຫຼືວ່າໄປທ່ຽວເດີນຫ້າງ ຄືອ້າຍເວົ້າຫັ້ນແຫຼະເນາະ ຫ້າງແບບໃຫຍ່ໆຢູ່ ຈັກເຂົາເອີ້ນວ່າອີ່ຫຍັງເນາະ ຫຼາຍຢ່າງ ວ່າງ່າຍໆຊະ ຢູ່ກຸງເທບ ແລ້ວກໍຄືຊິແມ່ນໄປ ຖ້າເພິ່ນພາໄປເນາະ ບາງເທື່ອເພິ່ນກໍອາດຊິພາໄປຫໍພະແກ້ວ ຫຼືວ່າພະລາຊະວັງ ອີ່ຫຍັງຕ່າງໆ ຂອງພະເຈົ້າຊີວິດ ພະເຈົ້າມະຫາຊີວິດຂອງປະເທດໄທເດ້ເນາະ ມີຄົບໝົດເລີຍຢູ່ໃນນັ້ນເນາະ ໄປທ່ຽວ ໄປເບິ່ງບ້ານເພິ່ນເມືອງເພິ່ນ ວ່າງ່າຍໆຊະ ເບິ່ງຄວາມຈະເລີນ ເບິ່ງຄວາມສີວິໄລເນາະ ໄປຂີ່ລົດໄຟ ຢູ່ໄທມີລົດໄຟເດ້ ລົດໄຟແຮງຄັກເດ້ ຢູ່ໄທເດ້ເນາະ ໄປເຫັນຕຶກຫຼາຍໆຊັ້ນ ຄືທີ່ເຈົ້າເບິ່ງໃນໂທລະທັດນະ ບັດນີ້ແຫຼະ ຖ້າເຈົ້າຊິບໍ່ຢາກກັບບ້ານນະ ຝາກທຳງານຢູ່ໄທເລີຍບໍ່? ແຮງດີ ແຮງດີ ຢາກໄປຫາເງິນໄທ ຫາເງິນຢູ່ໄທບໍ່? ໂດຍ ຢາກໄປຢູ່ບໍ່? ຢາກໄປຫາເງິນຢູ່ໄທບໍ່? ໂດຍ ຢາກມີເງິນເກັບເນາະ ຢາກມີເງິນແລ້ວເປີດຮ້ານ ຢາກມີເງິນແລ້ວເປີດຮ້ານ ໂດຍ ໂອ້ ເພິ່ນຢາກໄດ້ເງິນມາເປີດຮ້ານ ພີ່ນ້ອງເອີຍເນາະ ແອບນຳໄປ ເອົາ ນີ້ແຫຼະພີ່ນ້ອງເອີຍ ແອບນຳໄປ ເອື້ອຍບໍ່? ເອົາ ຄວາມຮູ້ສຶກບອກເບິ່ງດູ ເປັນຈັ່ງໃດ ທີ່ວ່າຊິໄດ້ໄປທ່ຽວ? ຕື່ນເຕັ້ນແຮງ ຕື່ນເຕັ້ນບໍ່? ໂດຍ ຈັກດີໃຈບໍ່ດີໃຈ ພີ່ນ້ອງເອີຍ ໜ້າແດງເປ່ງໆເລີຍນີ້ ໂດຍບໍ່ໄດ້ໃຊ້ຟິວຕອກຟິວເຕີຫຍັງເລີຍໄດ໋ນີ້ ໄດ໋ ຂອງແທ້ເລີຍນີ້ ນີ້ເບິ່ງໜ້ານິຕານີ້ຈືດໆ ເບິ່ງໜ້າທິດານີ້ແດງໆນີ້ ດີໃຈແຮງ ດີໃຈບໍ່? ດີໃຈຈົນນ້ຳຕາຊິໄຫຼເນາະ ໂດຍ ເອົາ ຖ້າເຮົາໄປຮອດພຸ້ນ ເຮົາກໍບາງທີເຮົາອາດຊິໄດ້ໄລຟ໌ສົດໃນຕອນຍາມກາງຄືນ ຫຼືວ່າເວລາວ່າງຕ່າງໆເນາະ ຖ້າໃຜຢາກມາຫາທິດາເນາະ ມາຫຼິ້ນມາທ່ຽວເນາະ ມາເຫັນໂຕຈິງຂອງທິດາ ຂອງສາມສາວເນາະ ກໍມາໄດ້ເນາະທິດາເນາະ ໄດ້ ຍິນດີ ຍິນດີເນາະ ສາວບ້ານນອກຄົນໜຶ່ງທີ່ວ່າມີຄົນເອັນດູຮັກແພງເນາະ ແຮງດີໃຈ ພິເສດກໍຕ້ອງ ທີ່ເຮົາຈະໄດ້ໄປເຖິງຈຸດໆນັ້ນ ກໍຄືພິເສດແທ້ໆເລີຍ ກໍຄືຕ້ອງຂອບບຸນຂອບຄຸນເນາະ ໂດຍ ທາງຫຼວງຕາ ຫຼວງຕາຈິວທີ່ເພິ່ນເມດຕາເນາະ ແລ້ວກໍເປັນຂົວເຊື່ອມ ຫຼືວ່າສະພານໃຫ້ບ່າວຕຸກ ແລະ ຄອບຄົວ ແລ້ວກໍນ້ອງໆທຸກໆຄົນເນາະ ລວມເຖິງນາຍບ້ານພ້ອມ ສາມສາວ ແລ້ວກະເຂົາປ້າ ແລ້ວກະຄອບຄົວບ່າວຕຸກນີ້ ຊິໄດ້ເດີນທາງໄປທ່ຽວໄປຊົມ ເປີດຫູເປີດຕາ ເບິ່ງໄກເຫັນກວ້າງເນາະ ທາງປະເທດໄທເນາະ. ຖືວ່າບ່າວຕຸກກໍບໍ່ເຄີຍເດີນທາງໄປທ່ຽວຈັ່ງຊີ້ຈັກເທື່ອ ວ່າງ່າຍໆຊະ ເຄີຍໄປທຳງານເທື່ອໜຶ່ງເນາະ ບໍ່ຮອດເດືອນ ຕີກັບມາເນາະ ໄປກໍຊ້ຳບໍ່ໄດ້ເຫັນອີ່ສັງ ຢູ່ແຕ່ໃນຕຶກນັ້ນແຫຼະ ແລ້ວກໍແລ້ວ ແລ້ວກໍເດີນທາງກັບບ້ານ ບໍ່ໄດ້ໄປທ່ຽວໄປຫຍັງ ວ່າງ່າຍໆຊະ. ແຕ່ອັນນີ້ເຮົາໄປໃນນາມນັກທ່ອງທ່ຽວ ກໍຄືຊິໄດ້ມີຄວາມສຸກ ແລ້ວກໍເກັບຄວາມຊົງຈຳຫຼາຍໆຢ່າງ ເພາະວ່າອ້າຍກໍຕ້ອງໄດ້ຖ່າຍຄລິບວິດີໂອຫຍັງຕ່າງໆ ຮອດລູກຮອດຫຼານຖ້າເຈົ້າ ສົມມຸດວ່າຖ້າເຈົ້າເຖົ້າມາແລ້ວກໍຢາກບອກລູກແດ່ ແມ່ເຄີຍໄປທ່ຽວໃດ ປ້າເຄີຍໄປທ່ຽວໃດ ເອື້ອຍເຄີຍໄປທ່ຽວໃດ ສະໄໝແຕ່ກ່ອນໃດ ອ້າຍຕຸກພາໄປ. ບໍ່ເຊື່ອບໍ່? ບໍ່ເຊື່ອເບິ່ງໃນໂທລະສັບ ທ່ຽວຫັ້ນເດ້ ມັນກໍໄດ້ມີຄຳເວົ້າເນາະ ພໍໄດ້ບອກລູກບອກຫຼານ ແມ່ນລະວ່າເປັນນິທານ. ອັນນີ້ບໍ່ແມ່ນນິທານນະ ເລື່ອງຈິງເລີຍເດ້ນີ້ນະ. ໂດຍ ເປີດເຂົ້າໄປປຸບເບິ່ງໄດ້ຕະຫຼອດເລີຍ ຈົນເຖົ້າແຂ້ວເຫຼືອເຫຼັ້ມໜຶ່ງກໍຍັງເບິ່ງໄດ້ຢູ່. ຄລິບນີ້ບໍ່ຄືຮູບໃດ ຄືຮູບນີ້ເຮົາອັດປຶບອອກມາແລ້ວຕິດໃສ່ໃນຝານີ້ ຫຼາຍຟ້າຫຼາຍປີໄປ ມັນກະເສື່ອມຄຸນນະພາບ ແລ້ວມັນກະຈືດຈາງ ແລ້ວກະບໍ່ເຫັນຮູບນະເນາະ. ໂດຍ ມັນກະເປັນແຄ່ເສດກະດາດ ແຕ່ໂຕນີ້ນີ້ຈະເປັນສະຕໍຣີຄວາມຊົງຈຳຂອງເຈົ້າໄປຈົນຊົ່ວລູກຊົ່ວຫຼານເລີຍ ຫຼານເຫຼນຫຼອດເລີຍ ເທົ່າທີ່ເຮົາຍັງມີຊີວິດຢູ່ເນາະ. ເຂົາເຈົ້າຈະຮູ້ວ່າ ໜ້າຕາຂອງແມ່ຂອງພໍ່ຂອງພໍ່ເຖົ້າພໍ່ຕາແມ່ນາຍ ຫຼືວ່າຄົນທີ່ລົ້ມຫາຍຕາຍຈາກໄປນັ້ນເປັນຈັ່ງໃດເນາະ ເອົາມາເບິ່ງ ເອົາມາໃຫ້ລູກໃຫ້ຫຼານເບິ່ງໄດ້ ໄດ້ເຫັນຄວາມງາມ ແມ່ນບໍ່? ໂດຍ ຖ້າສົມມຸດຄືລຸ້ນແບບແມ່ຂອງແມ່ເຖົ້າເຈົ້າອີກນີ້ ເຈົ້າບໍ່ເຫັນຊ້ຳແມ່ນບໍ່ ໜ້າຕາເພິ່ນເປັນແນວໃດ? ບໍ່ເຫັນ. ແມ່ພໍ່ນັ້ນເນາະ ບໍ່ເຫັນແມ່ນບໍ່? ໂດຍ ບໍ່ເຫັນ. ເພາະວ່າເຄື່ອງມືຍັງບໍ່ທັນສະໄໝ ທຸກມື້ນີ້ມັນທັນສະໄໝໝົດແລ້ວເນາະ. ສົມມຸດວ່າ ຂໍອະນຸຍາດ ເພິ່ນອາຍຸຍືນກະ ເຮົາຍັງເຫັນເພິ່ນຢູ່ ຄວາມໝາຍຄືອ້າຍໄປຖ່າຍຄລິບຫຼາຍເລີຍເດ້. ໂດຍ ຄືຂອງນ້ອງນີ້ຄືກັນເນາະ ອ້າຍນີ້ຍັງບໍ່ໄດ້ເຂົ້າເຟຣມຊ້ຳຈຸເຈົ້າຊ້ຳ ມີແຕ່ຖ່າຍຈຸເຈົ້າເດ້ນີ້ແຫຼະ. ເນາະ ເອົ້າ ບໍ່ມີຫຍັງຫຼາຍເນາະ ກະລົມກັນກະຍາວເລີຍມື້ນີ້ເນາະ. ຄັ້ງແລກທີ່ນ້ອງທິດາເດີນທາງມາ ມີຫຍັງຢາກບອກຫຼວງຕາບໍ່ ທີ່ເຮົາຈະໄດ້ເດີນທາງໄປທ່ຽວປະເທດໄທຄັ້ງນີ້? ເອົ້າ ໃຫ້ນ້ອງເປັນຕົວແທນຂອງທຸກຄົນ. ໂດຍ ຂອບບຸນຂອບຄຸນຫຼວງຕາເພິ່ນນະ. ຕ້ອງຂໍຂອບບຸນຂອບຄຸນຫຼວງຕາຈິວຫຼາຍໆເດີ ທີ່ເມດຕາລູກຫຼານ ທີ່ພາລູກຫຼານໄປເປີດຫູເປີດຕາຢູ່ໃນເມືອງ ໃນເມືອງໃນຈະເລີນ ລູກຫຼານຕ້ອງຂໍຂອບບຸນຂອບຄຸນຫຼາຍໆ ທີ່ຊິໄດ້ໄປເຫັນເນາະ ທີ່ໄດ້ໄປເຫັນປະເທດໄທ ທີ່ໄດ້ໄປເຫັນໄປທ່ຽວປະເທດໄທຄັ້ງແລກ. ໂດຍ ທີ່ໄດ້ໄປທ່ຽວນະ ໄປທ່ຽວທະເລ ໄປທ່ຽວທະເລ ໄປທ່ຽວຕະຫຼາດ ໄປເບິ່ງຜູ້ຄົນຫຼາກຫຼາຍ ມີຕຶກ ມີອາຄານຫຼາຍໆຊັ້ນເນາະ. ໂດຍ ຫຼານເວົ້າບໍ່ເປັນ ຫຼານເວົ້າບໍ່ເປັນ. ໂດຍ ບໍ່ຮູ້ ກໍເພາະວ່າຢູ່ແຕ່ໃນສວນ ຢູ່ແຕ່ໄຮ່ແຕ່ສວນ. ໂດຍ ບໍ່ຮູ້ວ່າຕຶກຫຍັງ ຄັນໄດຫຍັງ ບໍ່ຮູ້ເນາະ. ໂດຍ ເອົ້າ ຊິໄດ້ພາເພິ່ນໄປທ່ຽວໄປຊົມແລ້ວທ່ານຜູ້ຊົມເອີຍ. ເອົ້າ ສຸດທ້າຍກໍຂໍຂອບບຸນຂອບຄຸນເນາະ ຫຼວງຕາ ທີ່ເມດຕາລູກຫຼານທັງສາມຄົນ ຂໍໃຫ້ຫຼວງຕາຈິວຈະເລີນໃນສິນໃນທຳ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປນະເດີ. ສາທຸ ສາທຸ ສາທຸ. ໂອເຄ ເອົ້າ ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ ນ້ອງນິຕາ ແລ້ວກະທິດາເນາະ ຂໍລາໄປກ່ອນນະ. ສະບາຍດີເດີ ສະບາຍດີທິດາ ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ລີນໆຢູ່ນີ້. ອ້າວ ສະບາຍດີທິດາ ສະບາຍດີ. ບາຍບາຍ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທືຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ